ຳລັບມື້ນີ້ ຄຳຫຼ້າແຮັບປີ້ວັນ ກໍຈະມາບອກອາການຂອງໂລກໜອງໃນແທ້. ສຳລັບຄົນທີ່ຮູ້ຈັກ ແລະ ບໍ່ຮູ້ຈັກ ກໍບໍ່ເປັນຫຍັງເນາະ, ຟັງນຳກັນ. ສຳລັບທ່ານຊາຍກັບທ່ານຍິງຈະມີອາການແບບໃດ? ເຮົາໄປຟັງນຳກັນເລີຍ. ໂອເຄ. ສຳລັບທ່ານຊາຍ ຈະມີອາການເຈັບແສບທໍ່ປັດສະວະ ຫຼື ປັດສະວະແສບຂັດ. ເວລາປັດສະວະຈະມີໜອງໄຫຼອອກມາ. ຖ້າມີອາການລຸກລາມໄປຫຼາຍຂຶ້ນ, ຖົງອັນທະກໍຈະອັກເສບ ຫຼື ອາດຈະລາມໄປຈົນເຖິງການເປັນໝັນໄດ້ເນາະ. ອັນນີ້ນະ ຍິງໃນ 50% ອາດຈະບໍ່ສະແດງອາການ, ແຕ່ຄົນທີ່ມີອາການອາດຈະມີເຊັ່ນ ຕົກຂາວຜິດປົກກະຕິບໍ ແລະ ກໍບໍ່ຄັນ. ບາງຄົນມີໜອງໄຫຼອອກມາເນາະ ຕາມຊ່ອງຄອດ ຫຼືວ່າທໍ່ປັດສະວະ. ສຳລັບ ຫຼືກະທັ່ງແມ່ນທະວານໜັກກໍເປັນໄປໄດ້ເນາະ. ຖ້າມີການລຸກລາມໄປຫຼາຍກວ່ານີ້ ກໍຈະຊຳເຮື້ອພາໃຫ້ມົດລູກອັກເສບຈັ່ງຊີ້ນະ ແລະ ພາໃຫ້ເປັນໝັນ ຫຼື ຮ້າຍແຮງໄປກວ່ານັ້ນ ຈົນເຖິງເປັນມະເຮັງປາກມົດລູກໄດ້ເນາະ ໂຕເອງ. ສຳລັບທ່ານໃດທີ່ເປັນແລ້ວ ຢາກເຊົາ ຢາກຫາຍດີ ແຮັບປີ້ວັນຊ່ວຍໄດ້ເນາະ. ແຮັບປີ້ວັນກ່ອງນີ້ຈະມີ 30 ເມັດ 30 ແຄບຊູນ. ມັນຈະຊ່ວຍເຂົ້າໄປຂັບລ້າງເຊື້ອລາ ຫຼືວ່າເຊື້ອແບັກທີເຣຍທີ່ຕິດຢູ່ທໍ່ຕາມປັດສະວະ ຫຼືວ່າຕິດຢູ່ຜະໜັງຊ່ອງຄອດເຮົາ, ເຮັດໃຫ້ຊ່ອງຄອດ ຫຼືວ່າທໍ່ປັດສະວະສະອາດຂຶ້ນ, ຈົນໃນທີ່ສຸດກໍສາມາດກັບຄືນມາຫາຍດີໄດ້. ສຳລັບທ່ານໃດທີ່ເປັນແລ້ວ ບໍ່ຕ້ອງອາຍ, ເລື່ອງແບບນີ້ບໍ່ໜ້າອາຍເນາະ, ສາມາດປຶກສາທາງພວກເຮົາໄດ້. ເບີໂທທີ່ 020 520 52490. ສຳລັບຄລິບ